ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ. ຊິພາມາເບິ່ງຂວານທອງຟ້າຜ່າພີ່ນ້ອງ. ອັນນີ້ຄືຂວານທອງຟ້າຜ່າ ຕາມທີ່ອີ່ພໍ່ອີ່ແມ່ເພິ່ນເວົ້າ ຜູ້ເຖົ້າຜູ້ແກ່ ປູ່ຍ່າຕານາຍເພິ່ນເວົ້າ ຖ້າວ່າຄົນໃດໄດ້ຂວານທອງຟ້າຜ່ານີ້ມາຄອບຄອງ ຫຼືວ່າມາບູຊົມບູຊານີ້ ຊິເປັນເຄື່ອງຄ້ຳຂອງຄູນ ຊິເປັນສິລິມົງຄົນຕໍ່ໃນເຮືອນໃນຊານ ຂັບໄລ່ສິ່ງບໍ່ດີອອກຈາກໃນເຮືອນໃນຊານ ພີ່ນ້ອງເອີຍ. ຄວາມໃຫຍ່ກໍປະມານ 3 ນິ້ວ ພີ່ນ້ອງເອີຍ ຄວາມໃຫຍ່ກໍໄດ້ ຄວາມຍາວກໍປະມານນິ້ວມືໜຶ່ງ ຄວາມກວ້າງກໍປະມານນິ້ວມືໜຶ່ງນີ້ແຫຼະພີ່ນ້ອງ ນີ້ ມືໜຶ່ງພໍດີ. ອັນນີ້ຄືກະບອກຂວານທອງ ມັນຂີ້ດິນແນວນີ້ເຂົ້າໄປອັດຢູ່ພີ່ນ້ອງ ບ່າວສະໝາຍກໍເລີຍບໍ່ຢາກເອົາອອກ ເພາະວ່າຊິຢາກເກັບຄວາມເກົ່າໄວ້. ຄັນເອົາອອກກໍປະມານນີ້ແຫຼະ ຂີ້ດິນນະພີ່ນ້ອງ ປະມານນີ້. ອັນນີ້ຄືຂວານທອງຟ້າຜ່າ ເປັນເນື້ອປະສົມ ທອງປະສົມພີ່ນ້ອງເອີຍ ເປັນທອງເຫຼືອງແດ່ ທອງແດງແດ່ ເນື້ອສຳລິດແດ່ ມີຫຼາກຫຼາຍ ບ່າວສະໝາຍກະຟັນທົງບໍ່ໄດ້ນະ. ອັນນີ້ຍາມຟ້າຜ່າ ຫຼືວ່າຍາມອັນນັ້ນພຸ້ນຈັ່ງໄດ້ພີ່ນ້ອງ ຄົນມີບຸນຈັ່ງໄດ້. ຄືແບບວ່າເພິ່ນຖິ້ມ ຕາມທີ່ຜູ້ເຖົ້າຜູ້ແກ່ໂບຮຳໂບຮານເພິ່ນເວົ້າ ເທວະບຸດເທວະດາເພິ່ນຖິ້ມ ມັນບິນມັນບານແລ້ວເພິ່ນຖິ້ມເດ້ພີ່ນ້ອງ. ມັນກໍຊິປູແບບນີ້ແຫຼະ ທາງນີ້ກໍບາງໆ ບາງ ແຕ່ທາງນີ້ມັນກໍບິນ ທາງນີ້ມັນກໍຢາກບິນ ມັນກໍຢາກເບິດຄົມເບິດຫຍັງແລ້ວຫັ້ນນະ ແບບພ້າແບບຂວານເຮົາກໍໄດ້ເນາະ. ເກັບໄວ້ຢູ່ໃນເຮືອນໃນຊານເປັນເຄື່ອງຄ້ຳຂອງຄູນ ເພິ່ນເວົ້າ. ຖ້າວ່າທ່ານໃດຄົນໃດທີ່ເຫັນຄລິບນີ້ມີປະໂຫຍດ ຫຼືວ່າອັນນັ້ນກໍຝາກກົດໄລກົດແຊໃຫ້ບ່າວສະໝາຍແດ່ເດີພີ່ນ້ອງເດີ ທີ່ມານຳສະເໜີຂອງແປກໆ. ຄົນລຸ້ນໃໝ່ຄືຊຸມເຮົານີ້ຍາກທີ່ສຸດພີ່ນ້ອງເອີຍ ທີ່ຊິເຫັນຂວານທອງຟ້າຜ່ານີ້ນະ. ຄົນລຸ້ນໃໝ່ຄືຊຸມເຮົານີ້ ນ້ອຍນັກຊິມີຂວານທອງຟ້າຜ່ານີ້ ມີແຕ່ລຸ້ນເກົ່າ ລຸ້ນຜູ້ເຖົ້າຜູ້ແກ່ ລຸ້ນປູ່ຍ່າຕາຍາຍ ກະ 100 ຄົນ 1000 ຄົນ ຈຶ່ງມີຜູ້ໃດຜູ້ໜຶ່ງພີ່ນ້ອງເອີຍ. ບໍ່ແມ່ນວ່າຊິຜູ້ເຖົ້າຜູ້ແກ່ແລ້ວຊິໄດ້ເບິດທຸກຄົນ ມັນບໍ່ແມ່ນເດ້ພີ່ນ້ອງ. ຂວານທອງຟ້າຜ່າ ຕາມທີ່ເພິ່ນເວົ້າ ຄົນມີບຸນມີຫຍັງຜູ້ໃດຈຶ່ງໄດ້ ເພິ່ນວ່າດອກວ່າພີ່ນ້ອງເອີຍ. ນີ້ ປະມານນີ້ແຫຼະພີ່ນ້ອງເອີຍ.